ໃນເນາະ ຂາຍດີຢູ່ ສປປ ລາວເດີພີ່ນ້ອງເນາະ. ເລີກຈາກໂຮງຮຽນຍັງມາຂາຍຂອງກິນຊ່ອຍແມ່ເນາະ ແມ່ເພິ່ນເຮັດກັບເຂົ້າ ຂາຍດີຮ້ານນີ້. ນີ້ແມ່ນເສັ້ນທາງເລກ 9 ຂອງ ສປປ ລາວ ເຊໂນເດີພີ່ນ້ອງ ເມືອງອຸທຸມພອນເນາະ. ຕອນນີ້ກຳລັງເລີຍເນາະ ຊ່ວງກຳລັງເຂົາເລີກວຽກເລີກງານ ເລີກຈາກໜ້າທີ່ການງານພີ່ນ້ອງເນາະ ຖືວ່າມາຖ່າຍພີ່ນ້ອງເຫັນເນາະ. ລົດຫຼາຍພີ່ນ້ອງເອີຍ ເສັ້ນທາງເລກ 9 ນີ້ເນາະ ລົດຫຼາຍເນາະ ໂດຍສະເພາະລົດອັນນີ້ແຫຼະພີ່ນ້ອງ ລົດແມມມອດໃຫຍ່ໆນີ້ ໂອ້ຍ ອັນຕະລາຍສຸດ. ໂຕນີ້ເສັ້ນທາງໄປໂຮຈິມິນພຸ້ນແຫຼະນ້ອງ ກິວລາວບອກລາວບາວພຸ້ນແຫຼະເນາະ. ນີ້ເນາະ ເຫັນບໍ່ພີ່ນ້ອງ ລົດເນາະ ຫຼາຍຂະໜາດນີ້ ມີແຕ່ລົດບັນທຸກໃຫຍ່ໆເນາະ. ນັກຮຽນກຳລັງເລີກໂຮງຮຽນພີ່ນ້ອງເອີຍ ຊ່ວງນີ້ເນາະ. ເຊໂນດຽວນີ້ກໍລົດຈັກຫຼາຍພີ່ນ້ອງເນາະ. ນີ້ແມ່ນທາງເຂົ້າໂຮງຮຽນບ້ານໄຊຍະເພັດເນາະ. ພະນັກງານທະຫານກໍກຳລັງເລີກວຽກເລີກງານນະພີ່ນ້ອງເນາະ. ມາອັບເດດໃຫ້ພີ່ນ້ອງໄດ້ເຫັນເນາະ ຊ່ວງອັນນີ້ຊື່ໆເນາະພີ່ນ້ອງເນາະ. ອັນຕະລາຍເລີຍພີ່ນ້ອງເນາະ ລົດໃຫຍ່ຫຼາຍເຊໂນນີ້ເນາະ. ຮ້ານນີ້ກໍຂາຍດີພີ່ນ້ອງເນາະ. ໂຕນີ້ເປັນທາງເຂົ້າໃນບ້ານໄຊຍະເພັດເນາະພີ່ນ້ອງ ສປປ ລາວ ແຕ່ວ່າຍັງເປັນທາງແດງຢູ່ເດ້ພີ່ນ້ອງ. ຄວາມຈະເລີນກໍມີຢູ່ ແຕ່ວ່າຍັງເປັນທາງແດງຢູ່. ຄົນກຳລັງເລີກການພີ່ນ້ອງເນາະ ເລີຍມາອັບເດດໃຫ້ພີ່ນ້ອງໄດ້ເຫັນເນາະ. ບ້ານນີ້ກໍລົດຫຼາຍເດ້ເນາະ ຄົນກຳລັງເລີກຈາກການ ຈາກມາແຕ່ເຮັດວຽກເຮັດງານນີ້ເນາະ. ຫຼາຍເນາະ ແຕ່ວ່າທາງຂີ້ຝຸ່ນຍາມແລ້ງເນາະ ແຕ່ຍາມຝົນເປື້ອນພີ່ນ້ອງເອີຍ. ຕາມເຮືອນກໍຊິປູກຜັກປູກໝີ່ໄປແບບນີ້ແຫຼະພີ່ນ້ອງເນາະ ພໍແຕ່ໄດ້ນັ້ນ ບໍ່ໄດ້ຊື້ນະເນາະພີ່ນ້ອງ ເພາະວ່າແຖວນີ້ມັນຈະ ເພິ່ນແບ່ງປັນໃຫ້ດິນກວ້າງແດ່ເນາະ. ເຂດນີ້ກໍເປັນຊຸມຊົນເນາະ ແຕ່ລະຊອຍມັນກໍຊິຄືໆກັນເນາະ. ສ່ວນຫຼາຍຊ່ວງນີ້ເຂົາກໍໄປລາໄປການ ໄປເຮັດວຽກເບິດເນາະ. ຕົກແລງພຸ້ນລະຈັ່ງມີຄົນເນາະ ເຂດບ້ານຄືກັນກັບບ້ານທົ່ວໆໄປເນາະ. ຄ້າຍຄ່ຳລົງແດງ ໃຜກໍທຳມາຫາກິນເນາະ ກໍມາພໍ້ກັນອີກເທື່ອໜຶ່ງ. ນີ້ຊອຍບ້ານຜົມເອງຄັບຜົມ. ໄປຊື້ຂອງກິນໃຫ້ເດັກນ້ອຍເນາະ ກໍເລີຍອັບເດດສະຖານະມາເລີຍເນາະ. ຕິບເຂົ້າລົງມາເດີ.